ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ, ອັນນີ້ແມ່ນນຸກ ຮາຊກາ. ມື້ນີ້ຊິພາເຮັດຕຳໝາກແຕງສູ່ກິນເດີພໍ່ແມ່ພີ່ນ້ອງໝົດທຸກຄົນ. ໂຈ້ກັບເຮົາຫາກໍມາແຕ່ໄປຂີ່ເຮືອ ເມື່ອຍຫຼາຍ ມາຮອດເຮືອນແລ້ວກໍຫິວເຂົ້າ. ບັດນີ້ເຂົ້າມາເຮືອນຄົວກໍມາເຫັນໝາກແຕງ ໝາກເລັ່ນ ໝາກເຜັດ ແລ້ວກໍອີກຫຼາຍຢ່າງ ກໍເລີຍວ່າ ໂອ້ຍ ເຮົາຕ້ອງເຮັດຕຳໝາກແຕງກິນ. ເອົ້າ ເລີ່ມເຮັດເນາະ ບັດນີ້ເນາະ. ເຮົາຊອຍໝາກແຕງແລ້ວລຽບຮ້ອຍ ແລ້ວກະຊອຍໝາກເລັ່ນຈາກສວນ. ໝາກເລັ່ນເຮົາມີຫຼາຍຊະນິດ, ເຮົາມີໝາກເລັ່ນສີມ່ວງ, ໝາກເລັ່ນສີແດງ ແລ້ວກະໝາກເລັ່ນສີເຫຼືອງ. ບັດນີ້ເຮົາຊິຕຳໝາກເຜັດ, ໂອເຄ, ໝາກເຜັດແດງສອງໜ່ວຍ ແລ້ວກະຜັກທຽມ, ອັນນີ້ແມ່ນແປ້ງນົວ, ຖ້າວ່າບໍ່ຢາກໃສ່ແປ້ງນົວກໍໂອເຄ. ອັນນີ້ແມ່ນນ້ຳຕານ, ຄັນຖ້າວ່າພໍ່ແມ່ພີ່ນ້ອງອ່ານທາງປີ້ນ ອ່ານໜັງສືທາງປີ້ນໄດ້ກໍດີເນາະ. ຫຼັງຈາກເຮົາຕຳໝາກເຜັດກັບຜັກທຽມກັບໝາກເລັ່ນ ໂອ້ ໂນ ໝາກເຜັດ ຜັກທຽມ ແປ້ງນົວ ນ້ຳຕານ ເຮົາຕຳແລ້ວລຽບຮ້ອຍແລ້ວ ເຮົາກໍເອົາໝາກແຕງລົງ ແລ້ວກໍເອົາໝາກເລັ່ນລົງ ບີບໝາກນາວໃສ່ ຫຼັງຈາກນັ້ນເຮົາກໍໃສ່ນ້ຳປາ ໃສ່ໜ້ອຍໜຶ່ງ. ສຳລັບເຮົາເອງ ເຮົາບໍ່ມັກກິນອາຫານເຄັມ ໂຊ ເຮົາໃສ່ໜ້ອຍໜຶ່ງ ແລະ ຫຼັງຈາກນ້ຳປາແລ້ວ ເຮົາກໍໃສ່ປາແດກ. ປາແດກນີ້ພາສາອັງກິດແມ່ນ fermented fish sauce. ຫຼັງຈາກໃສ່ເຄື່ອງປຸງອາຫານລຽບຮ້ອຍ ເຮົາກໍຕຳ ໂອເຄ ຕຳໝາກແຕງ ຕຳໝາກເລັ່ນ ຕຳໝົດທຸກຢ່າງຫັ້ນແຫຼະ ໃຫ້ມັນເຂົ້າເນື້ອນຳກັນ. ເຮົາຕຳຈົນກວ່າມັນປົນກັນດີ. ເບິ່ງແລ້ວແລ້ວກະ ອຸ້ຍ ເປັນຕາແຊບ. ບັດນີ້ຊິຊີມໃຫ້ເບິ່ງເດີ. ເອົາ ຊີມລອງເບິ່ງ. ແຊບອີ່ຫຼີ. ແຊບຫຼາຍພໍ່ແມ່ພີ່ນ້ອງ. Very delicious. ຖ້າວ່າພໍ່ແມ່ພີ່ນ້ອງມັກຢາກກິນຕຳໝາກແຕງ ກໍເບິ່ງວິດີໂອໂຕນີ້ ແລ້ວກໍເຮັດນຳກັນເດີ.